ໄດ້ຫຼາຍເຕີບເດ້ນີ້. ໂຕໃຫຍ່ເຕີບທຸກຄົນ. ແມງຈີລໍ ແຊບໆ. ໃສ່ຊຸດກໍແຊບ. ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາຊິໄປຂຸດຈີລໍເນາະທຸກຄົນ ໄປຂຸດແມງຈີໂປ່ມເນາະ ມາຂົ້ວ. ມື້ນີ້ຊິໄປກັບນ້ອງໄຂ່ມຸກເນາະທຸກຄົນ. ໄປລູກໄປ ປົບແຫຼະ ໄປຂຸດຈີໂປ່ມ ມາ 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 ກະຊິໄປກະມາ. ໄປ ຍ່າງ ຍ່າງ ແນມເບິ່ງນຳ ຂົ້ວຈີໂປ່ມມີບໍ່? ແນມເບິ່ງນຳລູກ ຍ່າງ. ເຫັນບໍ່ລູກ? ໂອ້ຍ ເຂົາຂຸດແລ້ວເດ້ນີ້. ສາວດາກັບນ້ອງໄຂ່ມຸກເລາະແຖວຮົ້ວຂ້າງນ້ຳນີ້ແຫຼະທຸກຄົນເນາະ. ເພາະວ່າຈີລໍ ແມງຈີລໍຕອນນີ້ມັນກະແຊບຢູ່ເດ້ເນາະທຸກຄົນ. ມັນໄຂ່ຫຼາຍທຸກຄົນ ບາງທີໂຕແມ່ໄຂ່ເຕັມທ້ອງເນາະ. ສາວດາຊິຂຸດໄປເຮັດກິນຕຳບັກຖົ່ວເນາະທຸກຄົນເນາະ. ນີ້ເດ້ທຸກຄົນ ຂົ້ວແມງຈີໂປ່ມເນາະ. ສາວດາຊິຂຸດເອົາ. ຈີໂປ່ມ ຄວາຍເລິກເຕີບພຸ້ນ ຍັງບໍ່ທັນເຖິງຢູ່ ເບິ່ງ ເບິ່ງ. ນີ້ທຸກຄົນ ເວລາໄດ້ນີ້ຕົ້ນໃຫຍ່ເນາະ. ໂອ້ ຄົບມືອີກ ໂອ້ຍ ມັນກໍບໍ່ໄດ້ຢູ່ເລິກປານໃດເດ້ທຸກຄົນ ມັນເປັນດິນຊາຍເນາະ. ເອົາຂອງມາໃສ່. ໂອ້ ຂຸມນີ້ເລິກເຕີບໄດ໋ ເຮົາຂຸດເອົາ. ໄປຍ່າງລູກ ໄປເບິ່ງແນມຄວາຍມັນຊ່ອຍກັນລູກ ຫາຄວາຍມັນຊ່ອຍກັນ. ເລາະແຄມນາສາວດາເອງເດີທຸກຄົນ. ສາວດາກໍຊິໄປເກັບບັກຖົ່ວ ບັກຖົ່ວເອົາມາຕຳກິນກັບຂົ້ວແມງຈີລໍເນາະທຸກຄົນ. ນີ້ ມາພີ້ລູກ. ລະວັງຢຽບນ້ຳມາ. ສາວດາຊິເລາະແຖວນາທີ່ບ່ອນສາວດາກ່ຽວເຂົ້າແລ້ວເນາະ ມັນມັກມີຂົ້ວຈີລໍຫຼາຍ. ນີ້ ມາລູກມາ ມາແມ່ຊິອຸ້ມມາ. ນີ້ແຫຼະທຸກຄົນເນາະ ຄວາຍມັນ ມັນຂວດກໍງາມໆເດ້ທຸກຄົນ. ນີ້ຄວາຍແມງຈີລໍເນາະ ນີ້ເດ້. ເອົາ ຂຸດເອົາ ແມ່ຂຸດກ່ອນ ນັ່ງຖ້າແມ່. ເພື່ອຊິໄດ້ກິນມັນ ໂອ້ໂຫ ມັນບັກເລິກມັນເນາະທຸກຄົນເນາະ. ຈີລໍກໍໄດ້ ຢ່າໄປແນ່ ສຽມຊິຖືກ. ໂອ້ ເລິກເຕີບເລີຍເທີເນາະ. ໂອ້ຍ ນີ້ເດ້ ໂຕແມ່ມັນເປັນ ນີ້ ນີ້ ໂຕໃຫຍ່ເຕີບເລີຍທຸກຄົນ. ສະບາຍບາຍນີ້ ພໍດີກິນແລງເນາະ. ນີ້ ໃຫຍ່ ນີ້ ອ້າ ນີ້ ໂຕໃຫຍ່ເຕີບທຸກຄົນ ແມງຈີລໍເນາະ. ນີ້ ສະດາໄດ້ໃສ່ຂອງນັ້ນລະເນາະ. ໂອ້ ໂຕນີ້ເລິກເຕີບເດີ ໂຕນີ້ມາຂຸດຊ່ອຍແມ່ເນາະ ນ້ອງໄຂ່ມຸກ. ອີຢາ ມັນກໍເລິກເຕີບໄດ໋ລະໂຕນີ້. ສະດາຊິຈົກມັນອອກມາພຸ້ນ ສະດາຂຸດເຂົ້າໄປໝາກເລິກມັນໄດ໋ນີ້. ຢາ ປ້າດ ຂີ້ແຕກຂີ້ແຕນນຳກໍມີທຸກຄົນ. ຂີ້ແຕກແລ້ວນີ້ທຸກຄົນນີ້. ໂອ້ຍ ຂີ້ແຕກລະ. ນີ້ ໂຕນີ້ຂີ້ແຕກແລ້ວເຮີ້ຍ ເຫັນບໍ່? ຈີໂປ່ມໂຕໃຫຍ່ ນີ້ ນີ້ ໄດ້ແລ້ວ ເຢ້ ເຢ້ ຈີໂປ່ມ ຈີໂປ່ມຕາຍແລ້ວ ຕາຍຈັ່ງໃດ ຂີ້ມັນແຕກຊື່ໆ ລູກ ຂີ້ມັນແຕກຊື່ ໆ ແມ່ນ ອີ່ຫຼ້າກໍເອົາໄປໃສ່ຂົ້ວກິນກັບແມ່ ນີ້ກໍມາເຈີອີກແລ້ວ ຄວາຍໃຫຍ່ນີ້ຄືຊິສອງໂຕນີ້ ລາງເທື່ອກໍມີສອງຊອດກັນທຸກຄົນນີ້ ຄວາຍມັນໃຫຍ່ເນາະ ນີ້ຈີຫຼອນ ເອີຍ ເອົາໂຕນີ້ແມ່ ເອີ ເບິ່ງນີ້ ຫຍັບອອກກ່ອນ ຫຍັບອອກກ່ອນ ອັນນີ້ ເອີ ຈີໂປ່ມບໍ່ເຫັນຂຽດໝູ່ທຸກຄົນ ເອົາໄວ້ນີ້ ຮະ ຮະ ນີ້ ນີ້ ມັນມາຢູ່ນີ້ເສີຍເນາະ ຂຽດນ້ອຍນີ້ທຸກຄົນ ເຢ້ ໄດ້ຂຽດແລ້ວ ເອົາ ເອົາ ຫັກຂາ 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 ມັນຊິໄປເດ້ຫະ ເອົາໃຫ້ມັນແດ່ແມ່ ຮະ ເອົາໃຫ້ມັນແດ່ ເອົາມາ ໄດ້ໂອບນ້ອຍນີ້ ເອີ ໄດ້ແລ້ວ ໄດ້ໂອບນ້ອຍ ໄດ້ໂອບນ້ອຍ ເສຍຫູຈີໂປ່ມນີ້ ເບິ່ງ ເບິ່ງ ເອີ ນີ້ເດ້ທຸກຄົນນະ ທຸກຄົນ ຫູມັນເນາະ ນີ້ຫູມັນ ໄດ້ຂ້າງນີ້ ນີ້ ຫູຈີໂປ່ມ ນີ້ເດ້ ໂອ້ຍ ເຖິງແລ້ວທຸກຄົນນີ້ ມັນຕື້ນແຮງເນາະ ນີ້ ເຖິງແລ້ວເນາະ ມັນຕື້ນ ຄວາມມັນຕື້ນທຸກຄົນ ແມງຈີຫຼໍ່ໂຕນີ້ເນາະ ນີ້ ມັນຕື້ນແຮງ ເຢ້ ໄດ້ແລ້ວ ເອົາໃສ່ທ້ອງ ນີ້ມັນຕື້ນແຮງທຸກຄົນ ຊະດາຂຸດບາດດຽວ ເອີ ມັນຕື້ນແຮງນະ ເຢ້ ເອົາມັນ ເອົາມັນ ນີ້ ຕື້ນແຮງ ຕື້ນແຮງ ຊະດາຊິເລາະລົງໄປເກັບເອົາບັກຖົ່ວເມືອເລີຍເນາະທຸກຄົນ ບໍ່ຮູ້ວ່າບັກຖົ່ວມັນຊິຫຼາຍບໍ່ມື້ນີ້ເນາະ ຊະດາບໍ່ໄດ້ລົງມາສອງມື້ແລ້ວ ໄດ້ມາເກັບບັກຖົ່ວເນາະ ນ້ອງຊິຕາກໍຍ່າງລົງມາທົ່ງນຳ ມາຂຸດຈີໂປ່ມ ໄປເອີ້ນເອົານ້ອງໄປ ໄປລັດເອົານ້ອງໄປ ໂອ້ ໄປ ຢູ່ຄັນແທ້ເດີ ເອີ ໂອ້ ມາຂຸດຈີໂປ່ມນຳກັນແຫຼະທຸກຄົນ ອີ່ຫຼ້າຊິມາຖືຂອງໃຫ້ປ້າບໍ່ລູກ ບໍ່ ເອີ ມາພີ້ ມາພີ້ ມີປ້າເຫັນຄວາຍຈີຫຼໍ່ອີກແລ້ວເດ້ ເຫັນຄວາຍແມງຈີຫຼໍ່ອີກແລ້ວທຸກຄົນນີ້ ຄວາຍນີ້ກໍໃຫຍ່ເດີທຸກຄົນນີ້ ຄວາຍໃຫຍ່ ເອີ ເດ້ຫຼານ ສະບາຍດີລູກ ສະບາຍດີພໍ່ແມ່ພີ່ນ້ອງ ເອັນດູອີ່ຫຼ້າແດ່ເດີ ໂດຍ ແພງດີ ມາກໍພໍມາເນາະທຸກຄົນ ລົງມານຳ ໝາບໍ່ຮຽງພຸ້ນ ມັນໄປຂຸບໜູ ໄປເບິ່ງເບິ່ງລູກ ມັນຂຸບໜູບໍ່ ເຫັນບໍ່ໜູລູກ ເຫັນບໍ່? ໂອ້ຍ ອີຫຸ້ຍໄດ້ອອບ ໂອ້ຍ ອີຫຸ້ຍໄດ້ອອບບໍ່ລູກ? ວ້າຍ ເກັ່ງຈັງເລີຍ ເຮີ້ຍ ອີຫຸ້ຍໄດ້ບໍ່ລູກ? ໂອ້ ເກັ່ງຈັງເລີຍ ນີ້ ໂອ້ ອີຫຸ້ຍໄດ້ກົບ ໂອ້ຍ ຫັກຂາມັນ ໂອ້ຍ ເອົາ ເອົາ ໄດ້ຜູ້ລະໂຕບາດນີ້ ເອີ ເຢ້ ອີຫຸ້ຍໄດ້ອົບ ເອີ ນີ້ ເອົາ ປ້າໄດ້ໂຕນີ້ ເກັ່ງຈັງເລີຍ ໝາໝານ ອີຫຸ້ຍໝານ ເວົ້າເບິ່ງ ແລ້ວ ອີຫຸ້ຍໝານແລ້ວ ອີຫຸ້ຍໝານອົບແລ້ວ ອີຫຸ້ຍໝານກົບແລ້ວ ນີ້ທຸກຄົນ ມັນໄດ້ຂຽດໝູ່ໃຫຍ່ເນາະ ອີຫຸ້ຍມັນໝານຂຽດທຸກຄົນນີ້ ເອີ ອົບ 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 ບໍ່ຫາຍ ຢານີ້ ໝາອີຫຸ້ຍບ່າວຮຽງກໍໄດ້ໝູ່ຂຽດໝູ່ເນາະ ມັນຂຸບ ໝາອີຫຸ້ຍມັນໝານເດ້ທຸກຄົນ ແຕ່ວ່າໄປປ່າລອບນີ້ບ່າວຮຽງບໍ່ເອົາໝາໄປນຳພໍ່ໂຕເດ້ທຸກຄົນ ລາວບໍ່ເອົາໄປ ເອີ ອີຫຼ້າໝານແລ້ວ ອີຫຸ້ຍໝານອົບແລ້ວ ນີ້ ເຖິງແລ້ວເນາະ ເຂົາແລ້ວເດ້ ໂອ້ຍ ນີ້ ເຢ້ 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 ນີ້ ໄດ້ແລ້ວ ເອີ ຖືໄວ້ ນີ້ທຸກຄົນນີ້ ໄດ້ອີກແລ້ວ ຕື້ໆໜຶ່ງເນາະ ໄດ້ແລ້ວນີ້ ອ້າວ ເຢ້ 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 ເອົາໃສ່ຂອງ ເອົາໃສ່ຂອງ ນີ້ ອັນນີ້ແມ່ ເອີ ມາ ມາ ລູກ ມາ ໃສ່ແລ້ວ ອົບເດ້ລູກ ອົບເດ້ ຂອງນ້ອງເດ້ສະ ໂອ້ຍ ລະວັງມັນເຫ່ຍເດີລູກເດີ ໂດຍ ໄກ່ມານຳຢາ. ເອີ ອ້າຍໄປຫາຂົວຈິໂປ່ມອີກ ໄປ ໂຕນີ້ແມ່ຂຸດແລ້ວລະ ດີເດ້ ດີແມ່ໄດ້ລະ. ໄປຈຸດໂຕນີ້. ເອີ ໄປ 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 ໄປຫາອີກ ລະວັງອົບເຫ່ຍເດີ ລະວັງອົບເຫ່ຍເດີ. ເອີ ຍ່າງ ຍ່າງ ນະ ສາວດາກໍໄດ້ຫຼາຍເຕີບເລີຍທຸກຄົນ ເພາະວ່າຄວາຍມັນຫຼາຍ ເຫັນບໍ່ອ້າຍ? ໄປ ຍ່າງ ຍ່າງ ເອີ ເຫັນໄໝ? ເຫັນ ເຫັນ ເຫັນຈິຫຼໍ່ໄໝ? ເອີ ແມ່ ກອງຂີ້ຂົ້ວອີ່ຫຍັງມາໃຫຍ່ແທ້ບັດນີ້ ເລາະຫາແຖວພີ້ລູກ ພີ້ ໂອ້ຍ ຄວາຍມັນນີ້ ເຫັນບໍ່ນີ້ຫັ້ນ? ເອົາ ບາດນີ້ຄວາຍໃຫຍ່ບໍ່ໂຕນີ້? ໂອ້ ໂຕນີ້ຄວາຍບັກໃຫຍ່ເດ້ທຸກຄົນນີ້ ນີ້ ເບິ່ງແມ່ຊິຂຸດເອົາ ເບິ່ງຫຍັບອອກລູກ ຢ່າຂວດມັນ ເອີ ໄປຫາເລາະເອົາອົບຫາ ໂອ້ ເຖິງເລີຍທຸກຄົນເອີຍ ຄາດຽວເນາະ ນີ້ ມັນບໍ່ໄດ້ຢູ່ເລິກ ພໍດີເດ້ທຸກຄົນເນາະ ອີໂປ່ມ ນີ້ ນີ້ ມັນບໍ່ໄດ້ເລິກເນາະທຸກຄົນ ອີໂປ່ມກໍໄດ້ ໂຕໃຫຍ່ໄດ໋ນີ້ທຸກຄົນເນາະ ມັນບໍ່ເລິກ ຖົມຄັນໄວ້ຄືນທຸກຄົນ ຄັນແທ້ໜ້າພໍ່ໃຫຍ່ສົມ ຂອງ ເອົາ ເອົານີ້ ເອົາ ເອົາລູກ ເອົານີ້ ໄດ້ແລ້ວນີ້ ນີ້ ມັນຊິຄົບມືນີ້ ເອົາຂອງມາ ເອົາ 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 ເອົາຂອງ ຂອງລູກ ເອົາຂອງມາໃສ່ລູກ ເອົາໃສ່ລູກ ເອົາໃສ່ນີ້ເນາະ ເອີ ເອີ ມັນຊິໄປ ຫາໃໝ່ບາດນີ້ລູກ ເອີ ຫາໃໝ່ ເອີ. ຫາໃໝ່ ເກັບບັກຖົ່ວໄປເບິ່ງ ເບິ່ງບັກຖົ່ວຫາ ສາວດາໄດ້ຈິໂປ່ມຫຼາຍພໍຂົວເລີຍໄດ໋ທຸກຄົນເນາະ ສາວດາກໍຊິໄປເກັບບັກຖົ່ວບັດນີ້ເນາະ ນີ້ ຄວາຍມັນກໍມີເດ້ ສາວດາບໍ່ຂຸດເລີຍທຸກຄົນ ສາວດາພໍແລ້ວເນາະ ນີ້ເດ້ຄວາຍມັນ ຄວາຍມັນໃຫຍ່ໄດ໋ທຸກຄົນ ເຂົ້າສວນຖົ່ວພຸ້ນ ເກັບບັກຖົ່ວກິນຕຳກັບຂົ້ວແມງຈິຫຼໍ່ເນາະຫຼານເນາະ. ເອີ ສາວດາກໍຊິເຂົ້າສວນຖົ່ວຂອງພໍ່ໃຫຍ່ເນາະ ພໍ່ໃຫຍ່ປູກບັກຖົ່ວໄວ້ ສາວດາຊິເກັບບັກຖົ່ວເມືອຕຳເນາະ ໄປ ໄປ ເຂົ້າໄປເອົາລູກບັກຖົ່ວພຸ້ນ ຢ່າເກັບເດີ ໝາກນ້ອຍມັນເດີ ໄປ ມາເກັບລູກ ມາເກັບ ມາເກັບ ເອົາ ຜູ້ແມ່ໃຫຍ່ເອີ້ນ ສາວດາຊິເຂົ້າເກັບບັກຖົ່ວເນາະ ບັກຖົ່ວກໍຫຼາຍໆເດ້ທຸກຄົນເນາະ ຢືນຖ້າແມ່ຢູ່ນີ້ ແມ່ຊິເຂົ້າເອົາບັກຖົ່ວ ມີແຕ່ໜາມນີ້ ນີ້ ຫຼາຍຢ່າເອົາໝາກແກ່ຫາ ນີ້ ນີ້ເດີທຸກຄົນເນາະ ບັກຖົ່ວພໍ່ໃຫຍ່ລາວປູກໄວ້ເນາະ ເອີ ເອົາແຕ່ໝາກແນວນັ້ນແຫຼະ ຢ່າເອົາໂຕມັນແກ່ ເບິ່ງເອື້ອຍຊິເກັບເອງ ມາພີ້ ຫຍັບມາຖື ຖ້າຖືນີ້ຊິເກັບນີ້ ນີ້ ນີ້ເດ້ນີ້ເນາະທຸກຄົນ ນີ້ ນີ້ ມັນແກ່ກໍບໍ່ເອົານີ້ ເອົາແຕ່ໜ່ວຍອ່ອນມັນນີ້ ເອົາຖື ບັກຖົ່ວພໍ່ລາວປູກໄວ້ເນາະ ມັນເປັນຫຼາຍທຸກຄົນ ກິນເກືອບແທບທຸກມື້ເນາະທຸກຄົນ ເອົາໄປຕຳເນາະ ນີ້ ຖົ່ວພໍ່ໃຫຍ່ສົມ ເທື່ອກໍຊິເກັບ ຖືເອົາເດີ ຖືເອົາເດີ ນີ້ ພໍດີຕຳທຸກຄົນເອີຍ ນີ້ ຖືເອົາເດີລູກ ລະວັງຈິໂປ່ມໄປເດີໃນຂອງຫະລູກ ນີ້ເດ້ເນາະທຸກຄົນ ຈະແມ່ນມັນງາມທຸກຄົນເອີຍເນາະ ບັກຖົ່ວ ມີແຕ່ໜ່ວຍງາມໆ ຢ່າເອົາເດີ ປ້າ ຜູ້ຢູ່ເທິງຄືຊິເອົາໄດ້ ມີແຕ່ບັກຖົ່ວຜູ້ທຸກຄົນເອີຍ ຢູ່ອຸ້ມຢູ່ເທິງຜູ້ ສາວດາເອົາບໍ່ເຖິງ ໄປລົງທາງໃດລະ ລູກຖືບັກຖົ່ວໄວ້ ກ້ວຍກໍມີ ຖືໄວ້ບັກຖົ່ວເດີ ໃສກ້ວຍ ໂອ້ ຜູ້ ວ້າ ກ້ວຍກໍມີຜູ້ ເອີ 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 ກ້ວຍບໍ່ທັນສຸກລູກ ນີ້ ເອີ ຖືເອົາລູກໄປ ໂອ້ ໄດ້ສອງໜ່ວຍກໍເອົານີ້ ເອົາ ໄປ ຂຶ້ນໄປເກັບຢູ່ຂ້າງນັ້ນ ໄປ ບັກຖົ່ວຫຼາຍບໍ່ເບິ່ງ ນີ້ ໂອ້ ໄດ້ຫຼາຍ ເອົາເມືອຕຳເນາະ ໃຊ້ຊິຕາຫຼາຍບໍ່ລູກ ວ້າຍ ໄປຕຳໄປລູກໄປ ໄປ ໂພດນີ້ຜັກກະໂດນກໍງາມ ໃຫ້ລາວສາວລາວເກັບເອົາ ເອີ ຈະໄດ້ໃຫ້ແມ່ໃຫຍ່ລາວຖືເອົາ ອັນນີ້ ໄປ ເອົາເມືອຕຳ ແມ່ເອົາມາຕຳກິນ ໄປ ໄປ ຂຶ້ນເມືອ ຂຶ້ນເມືອບາດນີ້ ແມ່ສາວເພິ່ນມາເອີ້ນເນາະ ເພິ່ນວ່າ ບ່າວຮຽງມາແຕ່ປ່າແລ້ວ ໝານໝູປ່າສອງໂຕທຸກຄົນ ແມ່ ສາດາກໍພາວຂຶ້ນເມືອເລີຍນີ້ ທຸກຄົນ ແມ່ສາວເພິ່ນມາບອກເດີ ບ່າວຮຽງໝານໝູປ່າອີກແລ້ວທຸກຄົນ ສາດາກໍໝານອີກແລ້ວ ໄດ້ກິນອາຫານດີອີກແລ້ວເນາະ ໄປ ໄປ ຂຶ້ນເມືອ ໂອ້ຍ ຂຶ້ນ ສາດາກໍຂຶ້ນມາແລ້ວທຸກຄົນເນາະ ສາດາກໍໄດ້ຈິໂປ່ມຫຼາຍເຕີບໄດ໋ ໄປ ໄປຫາ ໄປເບິ່ງໝູປ່າ ບ່າວຮຽງໄດ້ຫຼາຍບໍ່ ໄປໄວ້ ຂຶ້ນມາຮອດຖຽງກໍມາພໍ້ບ່າວຮຽງໝານໝູປ່າອີກແລ້ວເນາະທຸກຄົນ ນີ້ ມາ ໂອ້ ໝານແລ້ວບໍ່ ໝານປາກອີກເນາະມື້ນີ້ເນາະ ຜູ້ສາວນະ ໝານອີກແລ້ວ ຜູ້ໄປຂຸດຈິໂປ່ກໍໄດ້ບັກຫຼາຍ ເມື່ອຍບໍ່ເມື່ອຍ ເບິ່ງ ເບິ່ງ ເອີ ໄປຂຸດກັບຄົນນ້ອຍເດ້ ເອົາ ເອົາຖັງມາຖອກໃສ່ໄປໄວ້ ເອົາຖັງມາຖອກໃສ່ ໂອ້ ມື້ນີ້ໝານອີ່ຫຼີທຸກຄົນເອີຍ ໝູປ່າກໍໄດ້ກິນ ຈິລໍກໍໄດ້ກິນເນາະ ເອົາ ໂອ້ຍ ນາງກອບຄົນມາອີກແລ້ວ ນາງກອບ ນາງກອບ ນາງກອບໝູປ່າເນາະ ບ່າວຮຽງໄດ້ເລີຍ ລົງມາແລ້ວທຸກຄົນ ນີ້ ໝານອີກແລ້ວມື້ນີ້ ເອົ້າ ໃສ່ແລ້ວບັກ ໂອ້ ໄດ້ຫຼາຍເຕີບເລີຍນີ້ ຈິໂປ່ມ ເອີ ກິນເປັນບໍ່ ອີໝູ ກິນເປັນບໍ່ ຊີ້ນໝູປ່າ ກິນເປັນບໍ່? ໃສ່ຂີ້ໃສ່ສະກັນ ມັນຫຼາຍ ຄົນບໍ່ເຄີຍ ຄົນແບບ ໃສ່ຂີ້ຈິໂປ່ມ ໂພດ ຈິລໍ ຈິລໍ ຈິໂປ່ມ ເຈົ້ານະ ມັນກໍຕາຍເບິດເລີຍທຸກຄົນເນາະ ແມ່ນບໍ່ເຫຼືອ ໂອ້ ກິນຕິດໜັງຕິດຫຍັງ ປີກມັນກໍແຊະນັ້ນເນາະ. ເບິ່ງແງ່ດາ ໂອ້ ໄຂ່ເລີຍ ໄຂ່ເນາະ ໄຂ່ເນາະ ໝູເທິງໃສ່ຂີ້ແມງຈິລໍ ບັດນີ້ຊ່ຳຊິກິນເນາະ ອາຫານເກີດມື້ນີ້ ເກີດອີກແລ້ວ ຂີ້ໄດ້ກຽມ ໝານ ໂຕໝານ ໝູປ່າກໍໄດ້ກິນມື້ນີ້ ເອີ ເອົາໃສ່ຊະສູນໃຫ້ຕິ ບໍ່ ກໍມາໃສ່ ເອີຍ ເບິ່ງຊິເອົາໃສ່ ໃສ່ຫຍັງອີກແຫຼະ ພໍບໍ່ແນ່ເບິ່ງ ບໍ່ ຂ້ອຍຊິໄດ້ ໂອ້ຍ ໃສ່ສູນຄົນດັງ ສາວ ສາວເຂດໃຕ້ ຜູ້ສາວທາງໃຕ້ເດີ ໃຜມັກມາເອົາ ມາຈອງໂລດນີ້ ສາວເສື້ອລາຍຫັ້ນ ມັນຕາຍແລ້ວ ຄົບມື ຍ່ຽວ ຍ່ຽວ ຍ່ຽວບໍ່ໄດ້ຢອດອອກ ຫົວຄວັນກໍຢູ່ເລີຍ. ກໍໄດ້ໝູມີ ມາເບິ່ງເດີພີ່ນ້ອງ ຊາວສູນນີ້ຈິລໍຄົບມືແລ້ວນີ້ ຕາຍແລ້ວຍັງໃຫ້ມັນຄົບມືຢູ່ ຂຸດມາຮອດເຮືອນແລ້ວກໍຍັງໃຫ້ຄົບມືຢູ່ ເປັນຫົວ ໃສ່ຂີ້ແລ້ວຮຽບຮ້ອຍເນາະ ລາບຫົວເຮົາບັດນີ້ ລ້າງກ່ອນ ໃສ່ເລືອດໝູ. ເອີ ແລ້ວກໍຂີ້ໝູທຸກຄົນ ເອົານ້ຳໄປຂົ້ວເນາະ ເອົາ ມາເພີ່ມເຄື່ອງປຸງກ່ອນທຸກຄົນ ໃສ່ຊູລົດຈັກໜ້ອຍເນາະ ເຍາະລອງເນາະ. ເອົາ ຫົວຈິໂປ່ມ. ແຊບໆນຳກັນເດີພີ່ນ້ອງ ຂົ້ວແມງຈິໂປ່ມເນາະ ເຂົ້າແລງນຳກັນ. ມື້ນີ້ກໍມີຕຳບັກຖົ່ວນຳໄດ໋ ໄປເກັບ ຫຼາຍໆ ໄປເກັບຕຳບັກຖົ່ວ ໄປເກັບບັກຖົ່ວມາຈາກສວນສົດໆໃໝ່ໆເລີຍເດີ. ຄົນເອີຍ ມື້ນີ້ຄວາມໝານປາກເນາະ ເທິງຂົ້ວແມງຈິລໍ ເທິງຕົ້ມໝູປ່າ ທຸກຄົນເອີຍ ຊ່ຳຊິກິນ ເຄື່ອງໃນໝູປ່າພຸ້ນ. ເອົ້າ ເຕັມໝໍ້ບັກໃຫຍ່ເລີຍເນາະທຸກຄົນ. ບ່າວຮຽງກໍລົງມາແຕ່ປ່າໃໝ່ໆເນາະ ໄດ້ໝູ ເອົາແຫມໆແດ່ແລ້ວ ຈັກແຊບຈິໂປ່ມ. ດີແລ້ວເນາະ ພໍດີແລ້ວບໍ່? ເບິ່ງ ເບິ່ງ ຊີມເບິ່ງ. ເອີ ພໍດີແລ້ວທຸກຄົນ ກອບແລ້ວ ແຊບແລ້ວ. ຊິໄປເຮັດຕຳບັກຖົ່ວເນາະ ຕຳບັກຖົ່ວກິນແລ້ວ ເຂົ້າກັນຢູ່ດອກ. ບັກຖົ່ວກໍເກັບມາສົດໆໃໝ່ໆເນາະ. ຕຳໝາກຖົ່ວ ບັກເຂືອ ໂອ້ຍ ໄດ້ໝູ ບ່າວຮຽງໄດ້ໝູມາ ແມ່ອູລາວກໍເຮັດສົ້ມໝູຢູ່ແລ້ວເນາະທຸກຄົນ. ຊິຕຳບັກຖົ່ວ ຂົ້ວຈິໂປ່ມສຸກແລ້ວເນາະ ອາຫານແລງມື້ ຕຳບັກຖົ່ວກິນແລງນະ. ອັນດີ ປູນະກະປີ້ງຊີ້ນໝູເນາະ ເທິງປີ້ງຊີ້ນໝູ ເທິງຕົ້ມຊີ້ນໝູພີ່ນ້ອງ ເທິງເຮັດສົ້ມເນາະ ມື້ນີ້ກໍໄດ້ ຂົ້ວຈິໂປ່ມ ເອົ້າ ມີຄົບຊຸດ ອາຫານເກີດເລີຍມື້ນີ້ ຈະຊຸດອາຫານເກີດເລີຍນະ ຕຳບັກຖົ່ວ ເອົ້າ ຍັງອັນກໍໄດ້ ເກືອມາໃສ່ ເຮົາຊິໄປໃສ່ກັນ ເຮັດອີ່ຫຍັງຄືຫອມແທ້ບໍ່? ເອີ ຕຳບັກຖົ່ວ ສົ້ມໝູ ສົ້ມໝູ ເດີ ເຮັດຫຍັງຄືຫອມແທ້ບໍ່? ເດີ ເດີ. ເຫັນບໍ່ ຜັກບົວ ເທິງຕຳບັກຖົ່ວ ເທິງປີ້ງໝູ ຕົ້ມໝູ ມື້ນີ້ຂົ້ວແມງຈິໂປ່ມ ຊ່ຳຊິກິນພີ່ນ້ອງ. ເຢາະປາແດກລົງຈັກໜ່ອຍ ໃສ່ຫຼາຍມັນກໍຊິເຄັມເນາະ ເອົາ ແປ້ງນົວເນາະ ເອົາ ຂໍນ້ຳປາແດ່ ແຊບໆ ໃສ່ຊຸດກໍແຊບ ເອີ ເບິ່ງ ແຈ່ວບໍ່ມີກິນຕຳບັກຖົ່ວບໍ່ໄດ້ ກິນແຄ່ກະດູກໝູປ່າຊິໄດ້ບໍ່ລະບາດ. ມັນກໍເປົ່າພັດລົມຄົນດຽວເນາະ ເປົ່າພັດລົມເນາະ ແຊບ. ແຊບໆ ພໍແລ້ວ. ໂອ້ ທາງພຸ້ນກໍຍ່າງໜັງໝູເຕັມນີ້ແຫຼະ. ຕົ້ມໝູປ່າທຸກຄົນນີ້ ຂົ້ວແມງຈິລໍເນາະ ຈະພາໄປຂຸດມື້ນີ້ ບໍ່ເບິດກໍນະລູກ. ຕຳຖົ່ວເນາະທຸກຄົນ ພາເຂົ້າແລງເນາະ ມາເດີທຸກຄົນເນາະ. ຫົວມັນ ແດງໆມັນ ກິນເທິງໝູມື້ນີ້ເນາະ ອາຫານຫຼາຍມື້ນີ້ ບ່າວຮຽງມາຈາກປ່າ ໄດ້ໝູປ່າມາເນາະ. ຕຳບັກຖົ່ວຈະໄດ້ເກັບມາຫຼາຍເຕີບ ມັນເດັກນ້ອຍເອົາໄປກິນບໍ່ ຫຼືແນວໃດ? ມັນບໍ່ເໝັນບໍ່ຕົ້ມ ນີ້ ເຫັນຕະຫຼາດມັນບໍ່ທັນໄດ້ກິນເລີຍ. ນີ້ແມ່ນເລີຍ ເອົານ້ຳ ເອີ ກິນນ້ຳລາຍ ແຈ່ວບໍ່ມີບໍ່? ແຈ່ວໃນກະປຸກ ຕຳຖົ່ວຂາຍຂາດເນາະ. ກິນເບິດບາດ ຕຳໜ້ອຍໂພດ ບັກຖົ່ວໜຶ່ງຫຼາຍ ມື້ນະ ມື້ວານ ບໍ່ເກັບມາກໍພໍແລ້ວ ຕຳໃຫ້ໝູ່ກິນເດ້ ໝູ່ກິນເດ້. ເດ້ລະ ກະປຸກທັງຫົວຈ້າລະລະ ມັນໄດ້ກະປຸກທັງຫົວຫັ້ນ ເອີ. ຈະແມ່ນກິນອີ່ມ. ໂອ້ ຄົນງາມນີ້ບໍ່ທັນໄດ້ອອກແຕ່ພາເຂົ້າພີ່ນ້ອງ ເອີ ບໍ່ອອກເລີຍ ອີ່ມ ອັນແຊບໝູປ່າແຮງຫັ້ນເດ້. ສຳລັບຄລິບນີ້ເທົ່າໃດ ປິດໄວ້ສ່ຳນີ້ເດີທຸກຄົນ ໂອກາດໜ້າພໍ້ກັນໃໝ່ເນາະທຸກຄົນ ຄລິບໜ້າເນາະ. ຢ່າ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວດາແດ່ເດີ ເພື່ອເປັນກຳລັງໃຈໃຫ້ສາວດາສູ້ຕໍ່ເນາະທຸກຄົນເນາະ.